ສະບາຍດີບັນດາທ່ານ. ມີຄົນເວົ້າວ່າ ການຂຶ້ນນຳສະເໜີໃນງານໃດໜຶ່ງ, ບໍ່ວ່າຈະເປັນການຂຶ້ນບັນຍາຍ, ສິດສອນ, ປ້ອງກັນບົດ, ນຳສະເໜີຜະລິດຕະພັນ, ປຶກສາຫາລື, ວາງກົນລະຍຸດ ຫຼື ບົດນຳສະເໜີທົ່ວໄປຕໍ່ໜ້າຜູ້ຄົນ, ບໍ່ຈຳເປັນຕ້ອງເຮັດງາມກໍໄດ້, ມີຫຍັງກໍຍັດໃສ່, ຍັດໃສ່ຄືຈັບປູເຂົ້າກະດົ້ງໂລດ, ສີສັນຈີດຈາດ, ຮູບພາບມະຍຸມະຍະ, ບາດຕາບາດໃຈ, ກໍບໍ່ມີໃຜສົນໃຈນຳເຮົາດອກ. ສິ່ງສຳຄັນແມ່ນຄົນທີ່ຈະຂຶ້ນນຳສະເໜີພຸ້ນເປັນໂຕຕັດສິນ. ສະໄລເປັນຂອງສຳຮອງ, ຢ່າໄປໃສ່ໃຈມັນເລີຍ. ແລ້ວທ່ານເດ ຄິດແນວໃດກັບຄວາມເຊື່ອເຫຼົ່ານີ້? ຫຼືທ່ານເອງກໍຄິດແບບນີ້ເຊັ່ນດຽວກັນ? ບາດນີ້ພວກເຮົາລອງຈິນຕະນາການເບິ່ງ, ຖ້າບັນດາທ່ານໄປງານດອງ, ງານລ້ຽງສັງສັນ ຫຼື ງານສຳຄັນໃດໜຶ່ງ, ເຊື່ອແນ່ວ່າບໍ່ມີໃຜທີ່ຈະກ້ານຸ່ງເຄື່ອງຂີ້ຮ້າຍ, ມະຍຸມະຍະເຂົ້າໄປງານດັ່ງກ່າວ, ແມ່ນຫຼືບໍ່ແມ່ນ? ເພາະຫຍັງ? ເພາະເຮົາກໍຢ້ານໜ້າອາຍ, ໜ້າແຕກ, ຢ້ານຄົນອື່ນດູຖູກເຮົາວ່າໝໍນີ້, ນາງນີ້ ຈັ່ງແມ່ນບໍ່ຮູ້ຈັກຄວາມ, ບໍ່ໃຫ້ກຽດເຈົ້າຂອງງານເລີຍ, ແມ່ນຫຼືບໍ່ແມ່ນ? ບາງຄົນຖ້າບໍ່ຕັດເຄື່ອງໃໝ່ກໍບໍ່ກ້າໄປຮ່ວມງານຊ້ຳ, ບໍ່ກ້ານຸ່ງເຄື່ອງໂຕເກົ່າ, ຢ້ານຄົນອື່ນຈະຈື່ໄດ້, ອາຍເຂົາ. ນັ້ນຄືຄວາມເປັນຈິງທີ່ພວກເຮົາເຈົ້າຂ້ອຍຕ່າງກໍຮູ້ດີຢູ່ແລ້ວ. ແຕ່ເປັນຫຍັງບາດງານສຳຄັນທີ່ໂຕເຮົາເອງຕ້ອງຂຶ້ນໄປນຳສະເໜີຕໍ່ໜ້າຜູ້ຄົນຈຳນວນຫຼາຍ, ເຊິ່ງກໍໂຕເຮົາເອງກໍນຸ່ງເຄື່ອງແບບຈັດໜັກຈັດເຕັມ, ໃສ່ເພັດໃສ່ພອຍ, ດູດີທຸກປະການ, ບາງຄົນຈົບສູງ, ປະລິນຍາໂທ, ປະລິນຍາເອກ, ຮອງສາດສະດາຈານ, ມີຕຳແໜ່ງບໍລິຫານ, ມີໜ້າມີຕາໃນສັງຄົມ, ແຕ່ວ່າສະໄລບົດນຳສະເໜີນັ້ນພັດໂຄດຂີ້ຮ້າຍ, ມະຍຸມະຍະ, ບໍ່ເປັນມືອາຊີບ, ບໍ່ສົມຄູ່ກັນເລີຍ. ບາງຄົນຂຶ້ນປ້ອງກັນແຜນການຕະຫຼາດ, ໂຄງການສຳຄັນທີ່ມູນຄ່າມະຫາສານ, ແຕ່ສະໄລນຳສະເໜີພັດໂຄດຫ່ວຍແຕກ, ແຕ່ພັດຄາດຫວັງຢາກໄດ້ໂຄງການ ຫຼື ການອະນຸມັດ. ດັ່ງນັ້ນ, ສະໄລບົດນຳສະເໜີຈຶ່ງເປັນອີກໂຕຊີ້ວັດໜຶ່ງທີ່ບົ່ງບອກເຖິງຄວາມເປັນມືອາຊີບຂອງເຮົາ, ບົ່ງບອກເຖິງຄວາມເອົາໃຈໃສ່, ພິຖີພິຖັນ, ການໃຫ້ຄວາມສຳຄັນ ແລະ ໃຫ້ກຽດທີ່ເຮົາມີຕໍ່ຜູ້ຊົມຜູ້ຟັງ. ດັ່ງນັ້ນ, ເຖິງເວລາແລ້ວທີ່ພວກເຮົາຈະຕ້ອງປັບປ່ຽນແນວຄິດ ແລະ ຫັນມາໃຫ້ຄວາມສຳຄັນກັບການສ້າງສະໄລບົດນຳສະເໜີໃຫ້ເປັນມືອາຊີບ, ໂດດເດັ່ນ, ສະຫຍົບທຸກສາຍຕາ, ໃຫ້ສົມຄູ່ກັບຄວາມຮູ້ຄວາມສາມາດ, ຖານະຕຳແໜ່ງ ແລະ ໃບໜ້າໃບຕາຂອງອົງກອນທີ່ເຮົາສັງກັດຢູ່. ພວກເຮົາຂໍນຳສະເໜີສຸດຍອດຫຼັກສູດພິຊິດທຸກການນຳສະເໜີດ້ວຍສະໄລແບບມືອາຊີບ ຄັ້ງທຳອິດ ແລະ ໜຶ່ງດຽວໃນປະເທດລາວ ທີ່ຈະມາຊ່ວຍແກ້ໄຂບັນຫາທີ່ໄດ້ກ່າວມານັ້ນໃຫ້ຫາຍໝົດໄປ. ເຊິ່ງໃນຫຼັກສູດນີ້ ບັນດາທ່ານຈະໄດ້ຮຽນຮູ້ເຖິງສຸດຍອດເຄັດລັບຂອງຂະບວນການຄິດ, ຄັດສັນເນື້ອໃນທີ່ມີຄຸນນະພາບ ເພື່ອມາສ້າງເປັນສະໄລແບບມືອາຊີບ, ຈະໄດ້ຮຽນຮູ້ເຖິງສຸດຍອດເຄັດລັບ ແລະ ເຕັກນິກການອອກແບບສະໄລແບບມືອາຊີບ ດ້ວຍໂປຣແກຣມ Microsoft PowerPoint 365 ເວີຊັນລ່າສຸດ ແລະ ສຸດຍອດເຄື່ອງມືອອກແບບພິເສດ Ace Tool AI ໜຶ່ງດຽວຂອງພວກເຮົາ, ພ້ອມກັບຝຶກຝົນທັກສະການຂຶ້ນນຳສະເໜີບົດສະໄລແບບມືອາຊີບອີກດ້ວຍ. ດ່ວນ! ຫຼັກສູດນີ້ເປີດລົງທະບຽນແລ້ວໃນວັນນີ້. ຫ້ອງໜຶ່ງຮັບພຽງເກົ້າຄົນເທົ່ານັ້ນ ເພື່ອຄຸນນະພາບຢ່າງແທ້ຈິງ. ໄລຍະເວລາຮຽນ 6 ເຖິງ 8 ອາທິດ. ສຳລັບທ່ານໃດທີ່ລົງທະບຽນໃນມື້ນີ້ ຈະໄດ້ຮັບໂປຣໂມຊັນຂອງແຖມຄື ໜຶ່ງ ແຖມ ແລະ ຕິດຕັ້ງໂປຣແກຣມ Microsoft Office 365 ເວີຊັນລ່າສຸດຂອງແທ້ ແລະ ເຄື່ອງມືອອກແບບສະໄລພິເສດ Ace Tool AI ມູນຄ່າ 500,000 ກີບ ຟຣີທັນທີ. ສອງ ແຖມປຶ້ມຄູ່ມືການເປັນວິທະຍາກອນແບບມືອາຊີບ ໜຶ່ງເຫຼັ້ມ ມູນຄ່າ 150,000 ກີບ. ເທົ່ານັ້ນຍັງບໍ່ພໍ, ພວກເຮົາຍັງແຖມຫຼັກສູດອອນລາຍຮຽນຟຣີຕະຫຼອດຊີບ ມູນຄ່າ 1 ລ້ານກີບໃຫ້ອີກດ້ວຍ. ເຊິ່ງຂອງແຖມທັງໝົດນີ້ລວມເປັນມູນຄ່າເຖິງ 1,650,000 ກີບ. ຂໍບອກເລີຍວ່າ ບໍ່ມີໃຜສາມາດແຈກໃຫ້ທ່ານໄດ້ເຖິງຂະໜາດນີ້ອີກແລ້ວ. ຢ່າລືມວ່າ ທັກສະການສ້າງສະໄລ ແລະ ນຳສະເໜີແບບມືອາຊີບ ເປັນທັກສະໜຶ່ງທີ່ສຳຄັນທີ່ສຸດ ທີ່ຮຽນແລ້ວ, ຝຶກດີແລ້ວ, ມັນຈະຢູ່ກັບເຮົາຕະຫຼອດໄປ, ຈະນຳພາເຮົາກ້າວໄປສູ່ໂອກາດດີໆ ແລະ ຄວາມຈະເລີນກ້າວໜ້າໃນໜ້າທີ່ການງານ. ຢ່າປ່ອຍໃຫ້ມື້ທີ່ເຮົາຈະຕ້ອງຂຶ້ນນຳສະເໜີບົດນັ້ນມາເຖິງ ໂດຍທີ່ຕົວເຮົາເອງຍັງບໍ່ທັນໄດ້ກຽມພ້ອມຫຍັງເລີຍ. ແລ້ວທ່ານຈະຍັງລັງເລຫຍັງອີກ? ເປີດໂອກາດໃຫ້ຕົວທ່ານເອງເລີຍໃນມື້ນີ້ ກ່ອນທີ່ຫ້ອງຈະເຕັມກ່ອນ, ເກົ້າຄົນເທົ່ານັ້ນ. ລາຍລະອຽດເພີ່ມເຕີມ, ທ່ານສາມາດກົດອ່ານຂໍ້ມູນທີ່ມານຳໂພສນີ້ໄດ້ເລີຍ ຫຼື ໂທສອບຖາມນຳພວກເຮົາໂດຍກົງ ແລະ ພົບກັນໃນຫຼັກສູດ. ຂໍຂອບໃຈ.